ບາຍດີທຸກທ່ານ. ພາບທີ່ທ່ານເຫັນໄປຫວ່າງກີ້ນັ້ນ ຄືຕູ້ແມ່ອາຍຸ 85 ປີແລ້ວ, ເພິ່ນສາມາດນັ່ງລົງ ແລະ ລຸກຂຶ້ນດ້ວຍໂຕຂອງເພິ່ນເອງ. ຕູ້ແມ່ກໍບໍ່ຕ່າງກັນກັບຜູ້ເຖົ້າທົ່ວໄປທີ່ຜ່ານອາຍຸຫຼາຍ, ຂໍ້ກະດູກຕ່າງໆກໍເສື່ອມ. ເມື່ອ 3 ປີກ່ອນ ເພິ່ນໄດ້ລົ້ມ ແລະ ກະດູກກົກຂາຫັກ, ທ່ານໝໍໄດ້ຜ່າໃສ່ເຫຼັກ ແລ້ວກວດພົບວ່າກະດູກເພິ່ນເສື່ອມ. ທ່ານໝໍຫ້າມບໍ່ໃຫ້ນັ່ງພັບພຽບ, ບໍ່ໃຫ້ນັ່ງຂັດຕະໝາດ. ແຕ່ຜ່ານການກົດຈຸດໄລຍະໜຶ່ງມາມື້ນີ້ ເພິ່ນສາມາດນັ່ງລົງ ແລະ ລຸກຂຶ້ນດ້ວຍໂຕຂອງເພິ່ນເອງ ໂດຍບໍ່ຕ້ອງການໃຫ້ລູກຫຼານຊ່ອຍໂຈມປີກ. ດັ່ງນັ້ນ ມື້ນີ້ຂ້າພະເຈົ້າຈຶ່ງຢາກມາແຊວິທີກົດຈຸດຊ່ວຍໃຫ້ຂໍ້ຫົວເຂົ່າເຄື່ອນໄຫວໄດ້ສະດວກ. ໂອເຄ. ຄົນເຮົາເມື່ອອາຍຸເພີ່ມຂຶ້ນ ຜ່ານການໃຊ້ແຮງງານຮ່າງກາຍຫຼາຍສິບປີ ຂໍ້ຕໍ່ຕ່າງໆກໍຈະເລີ່ມເຂົ້າພາວະກະດູກເສື່ອມສະພາບຕາມອາຍຸການ. ມື້ນີ້ເຮົາຈະມາເວົ້າເຖິງຂໍ້ຫົວເຂົ່າເສື່ອມ. ໂອເຄ. ພົບຫຼາຍໃນຄົນອາຍຸ 45 ປີຂຶ້ນໄປ, ໃນຄົນທີ່ກິນເຫຼົ້າ, ກິນເບຍ, ສູບຢາ ຈະພົບຫຼາຍກວ່າຄົນປົກກະຕິ 3 ຫາ 5 ເທົ່າ. ຄົນຕຸ້ຍ ຂາຈະຕ້ອງຮັບນ້ຳໜັກຮ່າງກາຍຫຼາຍ ເຮັດໃຫ້ຫົວເຂົ່າເສື່ອມໄດ້ໄວ. ຜູ້ເຖົ້າຜ່ານການໃຊ້ງານຫຼາຍປີ ຂໍ້ເຂົ່າກໍຈະເສື່ອມ. ຈະປວດເວລາຍ່າງຂຶ້ນລົງຂັ້ນໄດ, ຈະຮູ້ສຶກຂັດ, ຄໍດັງກອກແກກ ຫຼື ເວລາທີ່ນັ່ງພັບພຽບ, ນັ່ງຂັດຕະໝາດ ຈະຮູ້ສຶກວ່າປວດໃນຫົວເຂົ່າແຮງ, ຄໍຈະໄຂ່ແດງ ເປັນພາວະຂອງຄໍອັກເສບ. ຜ່ານການສຳຫຼວດພົບວ່າຄົນໄທ 6 ຫາ 7 ລ້ານຄົນເຂົ້າສູ່ພາວະກະດູກ. ໂອເຄ. ມື້ນີ້ຂ້າພະເຈົ້າຈຶ່ງຢາກມາແຊວິທີກົດຈຸດຊ່ວຍໃຫ້ຫົວເຂົ່າເຄື່ອນໄຫວໄດ້ສະດວກ. ເປັນວິທີງ່າຍໆທີ່ທຸກທ່ານສາມາດໄປກົດໃຫ້ພໍ່ແມ່, ພໍ່ຕູ້ແມ່ຕູ້ຂອງທຸກທ່ານ ເພື່ອບັນເທົາອາການປວດ. ຂໍ້ເສື່ອມບໍ່ມີຫຍັງແກ້ໄຂໄດ້, ແຕ່ທ່ານສາມາດກົດຈຸດເພື່ອຊ່ວຍໃຫ້ເອັນທີ່ຍຶດນຳຂໍ້ຕໍ່ຕ່າງໆໃຫ້ອ່ອນ. ເພາະວ່າເວລາທີ່ເຮົາເຄື່ອນໄຫວຍາກ, ເຮົາບໍ່ເຄື່ອນໄຫວ, ເອັນຈະແຮ່ງຍຶດ ເຮັດໃຫ້ເຄັ່ງ, ເຮັດໃຫ້ການພັບຍືດຂອງຫົວເຂົ່າຈະແຮ່ງຝືດ, ແຮ່ງຍາກ. ດັ່ງນັ້ນ ການກົດຈຸດນີ້ຈະຊ່ວຍຍືດຄວາມຍືດຫຍຸ້ນຂອງເອັນທີ່ຍຶດໃນຂໍ້ຕໍ່ຕ່າງໆ, ເຮັດໃຫ້ການເຄື່ອນໄຫວສະດວກ. ເຮົາຈະມາເບິ່ງວິທີກົດຈຸດແກ້ອາການເຂົ່າອັກເສບ, ເຂົ່າເສື່ອມ ຫຼືວ່າການເວລານັ່ງຍາກເນາະ. ເວລານັ່ງຈັ່ງຊີ້ ເຂົ່າເຮົາຈະງໍ, ຈຸດທີ່ໃຊ້ນີ້ມັນຢູ່ເທິງຫົວເຂົ່ານີ້ເລີຍ, ຊື່ວ່າຈຸດຫຼຽງຊິວ. ເຮົາຈະໃຊ້ນ້ຳມັນທີ່ໃຊ້ດົມ ຫຼືວ່າເປັນໂອສົດທິບກໍໄດ້ເນາະ. ເຮົາທານ້ຳມັນໃສ່ ແລ້ວກໍບີບ ຈະຢູ່ເທິງຫົວເຂົ່ານີ້ເນາະ, ບີບ ກົດ ນັບ 1 ຮອດ 10 ແລ້ວກໍວາງອອກ ແລ້ວກໍກົດໃໝ່ ເຮັດສາມຮອບ. ຈຸດຫຼຽງຊິວນີ້ຈະຊ່ວຍແກ້ອາການເຂົ່າອັກເສບ, ເຂົ່າທີ່ເວລາເຮົານັ່ງພັບແລ້ວຢຽດຍາກ, ປວດມຶນ ແລະ ຍັງໃຊ້ແກ້ອາການຂອງກະເພາະອັກເສບໄດ້ອີກ. ຈຸດທີສອງຄືຈຸດຕ້າປີ ຄືຢູ່ລຸ່ມຫົວເຂົ່ານີ້ເນາະ, ຢູ່ລຸ່ມ, ຈຸດທຳອິດຢູ່ເທິງ, ຈຸດທີສອງຢູ່ລຸ່ມຫົວເຂົ່ານີ້, ເຮົາກໍກົດຄືກັນ. ນັບ 1 ຮອດ 10 ແລ້ວວາງ, ນັບ ກົດໃໝ່ອີກ, ກົດສາມຮອບ. ຈຸດຕູ້ປີນີ້ຈະຊ່ວຍແກ້ອາການເຂົ່າອັກເສບ, ຂາພັບແລ້ວຢຽດອອກຍາກ, ຂໍ້ຝືດ, ຄໍດັງກອກແກກ ຫຼືກະທັ່ງເວລາເຮົານັ່ງແລ້ວເຮົາລຸກຍາກ, ຈຸດໂຕນີ້ຈະຊ່ວຍເຮັດໃຫ້ເວລາເຮົາລຸກຂຶ້ນງ່າຍຂຶ້ນ, ໝາຍຄວາມວ່າຊ່ວຍໃຫ້ເອັນມັນບໍ່ເຄັ່ງຕຶງ. ຈຸດທີສາມ ຄືຢູ່ລຸ່ມຫົວເຂົ່ານີ້ລົງມາປະມານ 3 ນິ້ວເນາະ, ຄືຈຸດຈູຊານຫຼີ. ຈຸດຈູຊານຫຼີນີ້ແມ່ນໃຊ້ເພື່ອບຳລຸງສຸຂະພາບໃຫ້ຜູ້ເຖົ້າ, ຈະຊ່ວຍແກ້ອາການອາຫານບໍ່ຍ່ອຍ, ຊ່ວຍແກ້ໂລກກະເພາະ, ໂລກກ່ຽວກັບທາງເດີນອາຫານ. ຈຸດໂຕນີ້ຈະຊ່ວຍໄດ້ຫຼາຍ. ກໍເຊັ່ນດຽວກັນເນາະ, ກົດນັບ 1 ຮອດ 10 ແລ້ວເຮົາກໍວາງອອກ ແລ້ວກໍກົດໃໝ່ສາມຮອບ. ຈຸດທີສີ່ ແມ່ນຢູ່ດ້ານໃນຫົວເຂົ່າ. ເມື່ອກີ້ເຮົາໄລ່ຈຸດທາງນອກ, ບັດນີ້ເຮົາຈຸດດ້ານໃນ ຄືຈຸດຊີສຽວ. ຈຸດທາງໃນເນາະ, ກົດ ໃສ່ນ້ຳມັນ ກົດ. ຈຸດຊີ ສີ່ສຽວນີ້ຈະຊ່ວຍແກ້ອາການເຂົ່າອັກເສບ. ໃນຄົນທີ່ຍ່ຽວຫຼາຍກາງຄືນ, ຈຸດໂຕນີ້ຈະຊ່ວຍຫຼຸດຜ່ອນອາການຍ່ຽວ ປວດຍ່ຽວໃນກາງຄືນໄດ້. ເໝາະສຳລັບຜູ້ເຖົ້າ, ເພາະຜູ້ເຖົ້າສ່ວນຫຼາຍແລ້ວຈະມັກລຸກຍ່ຽວກາງຄືນ, ບາງທ່ານອາດຈະສາມຫາຫ້າເທື່ອ, ຈະເຮັດໃຫ້ການນອນຫຼັບບໍ່ສະດວກ. ເພາະຜູ້ເຖົ້າເມື່ອລຸກຕື່ນແລ້ວຈະກັບມານອນຄືນຈະຍາກ. ດັ່ງນັ້ນຈຸດໂຕນີ້ຈະຊ່ວຍຜູ້ເຖົ້າໄດ້ຫຼາຍໃນກໍລະນີຍ່ຽວກາງຄືນ ແລະ ຍັງຊ່ວຍແກ້ອາການເຂົ່າອັກເສບໄດ້ອີກ. ສ່ວນຈຸດທີຫ້ານັ້ນແມ່ນຢູ່ດ້ານຫຼັງຂອງຂາ, ຈະເປັນຮອຍພັບເນາະ. ຈຸດຈະຢູ່ລະຫວ່າງກາງນີ້, ໃຊ້ນ້ຳມັນທາ ກົດ ລູບລົງ. ໂຕນີ້ຈະເປັນເອັນທີ່ຍຶດໃຫ້ຫົວເຂົ່າເຄື່ອນໄຫວພັບງໍ. ຖ້າເສັ້ນໂຕນີ້ແຂງ ຈະເຮັດໃຫ້ເວລາຍ່າງຈະຍົກຂາຈະຍາກ, ຍ່າງຈະຝືດ, ນັ່ງແລ້ວຈະລຸກຂຶ້ນຍາກ. ດັ່ງນັ້ນຈຸດໂຕນີ້ຈະສຳຄັນສຳລັບເວລາເຮົາ ໃນຄົນທີ່ຫົວເຂົ່າມີບັນຫາ ຕ້ອງຢ່າຖິ້ມໂຕນີ້ເນາະ. ຈຸດໂຕນີ້ນີ້ຊື່ວ່າເຫວີຍຈົງ. ເຫວີຍຈົງນີ້ແກ້ອາການປວດເຂົ່າ, ຂາພັບຍາກ, ປວດປະສາດຂາ ຫຼື ໃນຄົນທີ່ເປັນອຳມະພາດ. ໃນຄົນທີ່ເປັນອຳມະພາດ ໃຫ້ທ່ານພະຍາຍາມກົດລູບໃສ່ນ້ຳມັນ, ກົດລູບ ເພື່ອເມື່ອເອັນໂຕນີ້ຍານ, ເອັນໂຕນີ້ອ່ອນລົງ, ໃນຄົນເປັນອຳມະພາດຈະສາມາດເຄື່ອນໄຫວໄດ້ສະດວກ, ຍົກຂາໄດ້ງ່າຍ. ຄົນເປັນອຳມະພາດຂາຈະໜັກ, ຍົກຍ່າງຍາກ, ດັ່ງນັ້ນຈຸດໂຕນີ້ຈະສຳຄັນ. ແລະ ໃນຄົນທີ່ຫົວເຂົ່າມີບັນຫາ ເວລານັ່ງຈະຍາກ, ຢ່າລືມຄາຍຈຸດໂຕນີ້. ເຮົາຈະມາສຳພາດຄວາມຮູ້ສຶກຂອງຕູ້ແມ່ໃນເວລານີ້, ດຽວນີ້ກັບທຽບໃສ່ຜ່ານມາ ເພິ່ນຮູ້ສຶກແນວໃດເນາະ? ດຽວນີ້ແມ່ຮູ້ສຶກແນວໃດເດ? ດຽວນີ້ຊື່ວ່າກັນຍ່າງກໍໄດ້ໄກຢູ່. ຍ່າງໄດ້ໄກ. ແລ້ວແມ່ຢືນໄດ້ດົນບໍ່? ຢືນກໍໄດ້ດົນຢູ່. ເວລາແມ່ຢືນດົນແມ່ຈະປວດຂາບໍ່? ບໍ່. ບໍ່ປວດເນາະ. ແລ້ວເວລາແມ່ນັ່ງແລ້ວລຸກຂຶ້ນນີ້ເບົາໂຕບໍ່? ລຸກຂຶ້ນນັ້ນເບົາຕົນເບົາໂຕຢູ່. ອໍ ເພາະແຕ່ເກົ່າເນາະ ເວລາເພິ່ນໄປວັດ ເພິ່ນນັ່ງລົງນະ ຈະຕ້ອງມີຕັ່ງໃຫ້ເພິ່ນນັ່ງ ແລ້ວລຸກຂຶ້ນຈະຕ້ອງຫິ້ວສອງຄົນ ຫິ້ວປີກສອງຂ້າງລຸກຂຶ້ນ. ແຕ່ວ່າມື້ນີ້ພາເພິ່ນໄປວັດຕອນເຊົ້າ ເຫັນເພິ່ນສາມາດຄຸກເຂົ່າລົງກາບພະສົງໄດ້ ແລ້ວກະນັ່ງຕັກບາດໄດ້. ພາເພິ່ນໄປເລາະໄອເຕັກມາ ເຫັນເພິ່ນເລາະໄດ້ໄຂວ່ງານໂດຍບໍ່ນັ່ງພັກຄືແຕ່ກ່ອນ. ເພາະແຕ່ກ່ອນຖ້າພາເພິ່ນໄປເລາະນີ້ ເພິ່ນຈະນັ່ງພັກສາມຫາຫ້າເທື່ອ, ແຕ່ສະເພາະມື້ນີ້ຖືວ່າເຫັນເພິ່ນສຸຂະພາບແຂງແຮງ. ດັ່ງນັ້ນເປັນຄວາມພູມໃຈຂອງຜູ້ເປັນລູກ ຈຶ່ງຢາກມາແຊແບ່ງປັນໃຫ້ແກ່ທຸກທ່ານ ໄດ້ນຳວິທີກົດຈຸດນີ້ໄປກົດຈຸດໃຫ້ພໍ່ຕູ້ແມ່ຕູ້ ຫຼື ພໍ່ແມ່ຂອງທຸກທ່ານ ໃຫ້ເພິ່ນມີສຸຂະພາບແຂງແຮງ, ໃຫ້ເພິ່ນຢູ່ເປັນຮົ່ມໂພຮົ່ມໄຊໃຫ້ແກ່ລູກຫຼານ. ນອກຈາກວິທີກົດຈຸດແລ້ວ ຍັງຕ້ອງມີການອອກກຳລັງກາຍເພີ່ມ. ໂອກາດໜ້າ ຂ້າພະເຈົ້າຈະມາແຊແບ່ງປັນວິທີອອກກຳລັງກາຍສຳລັບຜູ້ເຖົ້າ ເພື່ອຊ່ວຍໃນການໃຫ້ຂໍ້ຕໍ່ຕ່າງໆກັບມາທຳງານໄດ້ເປັນປົກກະຕິ.